ການເທຣດ Forex ຈະບໍ່ແມ່ນເລື່ອງຍາກອີກຕໍ່ໄປ ຫາກວ່າໄດ້ສຶກສາ step by step. ສຳລັບຜູ້ທີ່ບໍ່ມີພື້ນຖານ, ຄລິບນີ້ເນາະ ພາດບໍ່ໄດ້. ມັນຈະເຮັດໃຫ້ເຮົາເຂົ້າໃຈເຖິງວ່າ Forex ແມ່ນຫຍັງເນາະ, ປະຫວັດຄວາມເປັນມາເປັນຈັ່ງໃດ, ຕະຫຼາດ Forex ນີ້ມັນໃຫຍ່ສ່ຳໃດ, ຜູ້ຫຼິ້ນຫຼັກໆຂອງມັນແມ່ນໃຜ, ເຂົາຊື້ຂາຍກັນເພື່ອຈຸດປະສົງຫຍັງ, ປັດໄຈຫຍັງທີ່ສົ່ງຜົນໃຫ້ຕະຫຼາດ Forex ນີ້ຂຶ້ນຫຼືລົງ, ມັນເກີດມາຈາກໃສ, ຕະຫຼາດ Forex ມີຂໍ້ດີຂໍ້ເສຍແນວໃດ ແລະ ສຸດທ້າຍ ໂບຣກເກີແມ່ນຫຍັງ? ອັນນີ້ຄືເປັນສິ່ງທີ່ທຸກຄົນຕ້ອງຮູ້. ເມື່ອເຮົາເຂົ້າໃຈພວກນີ້, ເຮົາຈະໄປສຶກສາສະເຕັບໄດ້ງ່າຍຂຶ້ນ. ເລີ່ມຕົ້ນຈາກ Forex ແມ່ນຫຍັງ? Forex ແມ່ນຕະຫຼາດແລກປ່ຽນເງິນຕາຕ່າງປະເທດເນາະ, ຫຍໍ້ມາຈາກ Foreign Exchange ຊຶ່ງເປັນການແລກປ່ຽນທີ່ເກີດມາດົນແລ້ວເນາະ, ຕັ້ງແຕ່ມີການແລກປ່ຽນສິນຄ້າລະຫວ່າງປະເທດເນາະ. ຄັນເວົ້າໃນເມື່ອກ່ອນເນາະ ອາດຈະບໍ່ໄດ້ເອົາເງິນມາແລກເນາະ, ແຕ່ອາດຈະເປັນສິນຄ້າແລກສິນຄ້າ. ສຳລັບ Forex ເນາະ ເປັນຕະຫຼາດທີ່ໃຫຍ່ທີ່ສຸດໃນໂລກ ແລະ ມີການຊື້ຂາຍກັນ 24 ຊົ່ວໂມງ 5 ມື້ຕໍ່ອາທິດ. ມັນເປັນຕະຫຼາດທີ່ມີເງິນໝູນວຽນເນາະ, ມື້ໜຶ່ງຕີສະເລ່ຍແມ່ນ 6.6 ລ້ານລ້ານ trillion ເນາະ ຫຼືວ່າໂດລານັ້ນເອງ. ຫຼັງຈາກທີ່ເຮົາຮູ້ໂຕນີ້ໄປແລ້ວເນາະ, ເຮົາກໍສົນໃຈແລ້ວ, ເອົ້າ ປະຫວັດຂອງມັນ ມັນເກີດມາຈາກໃສ? ມາຕໍ່ໃນສ່ວນຂອງຂໍ້ນີ້ເລີຍເນາະ, ຄວາມເປັນມາຂອງຕະຫຼາດ Forex. ໂດຍຕະຫຼາດ Forex ແຫ່ງທຳອິດເນາະ ເກີດຂຶ້ນເມື່ອ 500 ປີກ່ອນ ໃນເມືອງອຳສະເຕີດຳ ປະເທດເນເທີແລນ. ໃນຊ່ວງທີ່ນັບວ່າເປັນຍຸກໃໝ່ຂອງຕະຫຼາດ Forex ກໍຄືປີ 1973 ຫຼືວ່າເກືອບ 50 ປີມານີ້. ແລ້ວຕະຫຼາດ Forex ນີ້ມັນໃຫຍ່ສ່ຳໃດເນາະ? ຫາກວ່າເຮົາເອົາຕະຫຼາດ Forex ມາທຽບກັບຕະຫຼາດຫຸ້ນເນາະ, ຍົກຕົວຢ່າງວ່າເປັນຕະຫຼາດຫຸ້ນຂອງປະເທດໄທເນາະ, ໂບຣກຊື່ວ່າ SET ເນາະ, The Security Exchange of Thailand. ປະລິມານການຊື້ຂາຍແຕ່ລະມື້ນີ້ຕີສະເລ່ຍເນາະ ປະມານ 70,000 ລ້ານບາດເນາະ. ຫຼືເຮົາຈະທຽບຕະຫຼາດຫຸ້ນລະດັບໂລກເນາະ, New York Stock Exchange ເນາະ, ຕີສະເລ່ຍການຊື້ຂາຍຂອງມັນນີ້ປະມານ 830,000 ລ້ານລ້ານບາດຕໍ່ມື້. ແຕ່ຖ້າມາທຽບກັບ Forex ເດ, ປະລິມານການຊື້ຂາຍແຕ່ລະມື້ຂອງມັນນີ້ນະ ສະເລ່ຍ ຄືທີ່ເຮົາເວົ້າໄປເມື່ອກີ້ວ່າ 6.6 ລ້ານລ້ານໂດລາ ຫຼືວ່າ trillion ຕໍ່ມື້, ເຊິ່ງວ່າມັນເປັນຕະຫຼາດທີ່ໃຫຍ່ກວ່າຕະຫຼາດຫຸ້ນອັນດັບໜຶ່ງຂອງໂລກຫຼາຍກວ່າສາມເທົ່າ. ເຫດຜົນທີ່ມີປະລິມານຊື້ຂາຍຫຼາຍແບບນີ້ ກໍເພາະວ່າການແລກປ່ຽນເງິນຕາຕ່າງປະເທດນີ້ນະ ມັນເກືອບວ່າຊຶມຊັບຢູ່ກັບທຸກໆທຸລະກິດຂອງທຸກໆຄົນທີ່ນຳໃຊ້ບົນໂລກໃບນີ້ເນາະ, ບໍ່ວ່າຈະເປັນເຮັດຫຍັງກໍຕາມແຕ່ເນາະ ທີ່ມີການຊື້ເຄື່ອງ, ຍົກຕົວຢ່າງວ່າ ແລກປ່ຽນເພື່ອໃຊ້ສອຍທົ່ວໄປ, ໄປເຮັດທຸລະກິດເນາະ, ຊື້ເຄື່ອງອອນລາຍຢູ່ຕ່າງປະເທດ ກໍລ້ວນແຕ່ພົວພັນກັນໄປເບິດ. ອາດຈະມີຄຳຖາມວ່າຜູ້ຫຼິ້ນຫຼັກໆຂອງມັນ ມັນແມ່ນໃຜເນາະ? ກໍຄືໄດ້ຮູ້ແລ້ວວ່າ ຜູ້ທີ່ເຂົ້າມາຫຼິ້ນຢູ່ໃນຕະຫຼາດ Forex ນີ້ ມັນຈະມີຫຼາຍປະເພດ ແລ້ວກໍຈະມີຫຼາຍກຸ່ມການເງິນເນາະ. ດັ່ງເຊັ່ນວ່າມີໃຜແດ່ເນາະ? ມີສະຖາບັນການເງິນເນາະ, ມີທະນາຄານກາງແຕ່ລະປະເທດ, ມີກອງທຶນຕ່າງໆ ຫຼືບັນດາບໍລິສັດຂ້າມຊາດເນາະ, ຮວມເຖິງນັກລົງທຶນລາຍຍ່ອຍຕ່າງໆເນາະ. ເມື່ອເຮົາຮູ້ແລ້ວວ່າຜູ້ຫຼິ້ນແມ່ນໃຜ, ເຮົາກໍຕ້ອງການຢາກຮູ້ວ່າ ໃນຜູ້ຫຼິ້ນນີ້ນະ ເຂົາແລກປ່ຽນ ຫຼື ຊື້ຂາຍກັນເພື່ອຈຸດປະສົງຫຍັງ? ໂດຍໃນຕະຫຼາດ Forex ນີ້ ມັນຈະມີຫຼາຍໆຈຸດປະສົງ, ພຽງແຕ່ມື້ນີ້ຈະມາຍົກໃຫ້ຢູ່ສາມຈຸດປະສົງຫຼັກໆ. ອັນທີໜຶ່ງກໍຄືແລກປ່ຽນເພື່ອໃຊ້ງານເນາະ, ດັ່ງເຊັ່ນວ່າແລກເພື່ອໄປເຮັດທຸລະກິດເນາະ ຫຼືວ່າໄປເຮັດທຸລະກຳຢູ່ຕ່າງປະເທດ, ບໍ່ວ່າຈະເປັນການລົງທຶນຢູ່ຕ່າງປະເທດເນາະ ຫຼືຊື້ເຄື່ອງອອນລາຍເນາະ, ກໍລ້ວນແຕ່ມີສ່ວນພົວພັນກັບຕະຫຼາດ Forex ໄປແລ້ວ. ສອງ ເພື່ອປ້ອງກັນຄວາມສ່ຽງເນາະ, ແນ່ນອນເນາະ ຖ້າເຮົາໄປລົງທຶນຢູ່ຕ່າງປະເທດເນາະ, ຍົກຕົວຢ່າງວ່າເປັນຫຸ້ນເນາະ, ເຮົາຈະເຮັດສັນຍາການຊື້ຂາຍສະກຸນເງິນນີ້ເອົາໄວ້ລ່ວງໜ້າເນາະ. ດັ່ງເຊັ່ນວ່າ ເຮົາຕ້ອງການຢາກໄດ້ໂດລາເນາະ, ເຮົາເອົາບາດໄປແລກ ຫຼືເຮົາເອົາກີບໄປແລກ, ເຮົາອາດຈະໄດ້ຟິກເຣດຂອງທະນາຄານຕອນເຊົ້າ ແລະ ຕອນບ່າຍເຮົາຈຶ່ງໄປ. ອັນນີ້ກໍເປັນການປ້ອງກັນຄວາມສ່ຽງ ເພື່ອເວລາຄ່າເງິນມັນຜັນຜວນເນາະ, ເຮົາຈະໄດ້ເຣດທີ່ດີໃນລະດັບທີ່ເຮົາຕ້ອງການເນາະ. ສຳລັບທຸລະກິດທີ່ກ່ຽວຂ້ອງກັບການສົ່ງອອກ ຫຼື ນຳເຂົ້າ ເນາະ ກໍສາມາດເຮັດແບບນີ້ໄດ້ຄືກັນເນາະ ເພື່ອປ້ອງກັນຄວາມສ່ຽງກໍລະນີທີ່ເຮົາໄປຊື້ຂາຍສິນຄ້າເນາະ ມັນຈະເຮັດໃຫ້ມັນບໍ່ຜັນຜວນເກີນໄປ ແລະ ເຮັດໃຫ້ມັນບໍ່ກັດກິນກຳໄລໃນເທິງຂອງທຸລະກິດຂອງເຮົາ. ອັນທີສາມ ກຸ່ມນັກລົງທຶນກຸ່ມນີ້ນີ້ນະ ເຂົາບໍ່ໄດ້ຕ້ອງການເອົາເງິນນີ້ໄປໃຊ້ສອຍຢູ່ຕ່າງປະເທດດອກ. ເຂົາພຽງແຕ່ຕ້ອງການຫາໂອກາດສ້າງກຳໄລຈາກຄວາມຜັນຜວນຂອງຕະຫຼາດ. ຍົກຕົວຢ່າງວ່າເຂົາຕ້ອງການຢາກຈະສ້າງກຳໄລໃນຕະຫຼາດ Forex. ໃນ Forex ມັນກໍຈະມີຫຼາຍໆຄູ່ເງິນເນາະ ໃຫ້ເຮົາເລືອກທີ່ຈະເທຣດເນາະ ໂດຍເຂົາຈະຊື້ຂາຍກັນເປັນຄູ່. ຍົກຕົວຢ່າງວ່າຄູ່ຕົວຢູໂຣເນາະ ຫຼືວ່າໃນສ່ວນຂອງ EU ກັບໂດລາ. ຕົວຢ່າງວ່າ 1 EU ນີ້ເທົ່າກັບ 1.15 ໂດລາ, ໝາຍຄວາມວ່າເວລາເຮົາເອົາ EU ມາແລກ ເຮົາຈະໄດ້ຢູ່ 1.15 ໂດລານັ້ນເອງ. ແລ້ວໃນຕະຫຼາດ Forex ເດ ເຮົາຈະເກັງກຳໄລກັບມັນໄດ້ແນວໃດ? ໃນ Forex ນີ້ເຮົາຈະເປັນການຄາດຄະເນເນາະ, ຍົກຕົວຢ່າງວ່າຢູໂຣມັນຈະມີການແຂງຄ່າ ເຮົາກໍກົດຊື້ເນາະ, ຢູໂຣມັນຈະອ່ອນຄ່າ ເຮົາກໍກົດຂາຍ. ເຮົາກໍສາມາດເກັງກຳໄລຢູ່ໃນຕະຫຼາດໂຕນີ້ໄດ້. ແຕ່ຖ້າເຮົາໄປຜິດທາງເນາະ ມັນກໍຈະເຮັດໃຫ້ເຮົາເສຍ, ແຕ່ເຮົາໄປຖືກທາງ ເຮົາກໍຈະເຮັດໃຫ້ເຮົາມີກຳໄລ. ນັ້ນເອີ້ນວິທີການເກັງກຳໄລໄດ້ທັງຂາຂຶ້ນ ແລະ ຂາລົງ. ສ່ວນຄ່າຂອງເງິນເນາະ ມັນຈະແຂງ ຫຼື ຈະອ່ອນ ມັນກໍຂຶ້ນກັບຄວາມຕ້ອງການເນາະ demand ແລະ supply ຂອງຄູ່ເງິນນັ້ນໆ. ເມື່ອເຮົາຮູ້ແລ້ວວ່າຈຸດປະສົງຂອງການຊື້ຂາຍຂອງເຂົາແມ່ນຫຼັກໆຈະມີຢູ່ສາມຢ່າງ. ຫຼັງຈາກທີ່ເຮົາຮູ້ວ່າຈຸດປະສົງຂອງການຊື້ຂາຍຂອງເຂົາແລ້ວ, ທີນີ້ເຮົາກໍຕ້ອງການຢາກຈະຮູ້ວ່າຕະຫຼາດ Forex ນີ້ນະ ມັນຈະຂຶ້ນ ຫຼື ມັນຈະລົງ ມັນເກີດຈາກປັດໄຈອີ່ຫຍັງ ຫຼື ມັນເກີດມາຈາກໃສ? ແນ່ນອນເນາະ ໃນຕະຫຼາດ Forex ນີ້ມັນຈະມີຫຼາຍໆປັດໄຈທີ່ຈະເຮັດໃຫ້ຕະຫຼາດນີ້ມັນຂຶ້ນ ຫຼື ມັນລົງ. ໂດຍຫຼັກໆເລີຍນີ້ກໍຄື ໜຶ່ງ ເສດຖະກິດຂອງໂລກເນາະ, ນະໂຍບາຍຕ່າງປະເທດ, ອັດຕາດອກເບ້ຍ, ການເມືອງເນາະ, ໄພພິບັດ, ໂລກລະບາດ, ຮວມເຖິງສົງຄາມ. ຕົວຢ່າງວ່າ ມື້ນີ້ເນາະ ຕົວເລກຈ້າງງານຢູ່ໃນຢູໂຣບນີ້ອາດຈະເອີ້ນວ່າດີຂຶ້ນ. ຖ້າດີຂຶ້ນ ສະແດງວ່າຢູໂຣນີ້ຈະມີຄ່າແຂງຂຶ້ນ. ແຕ່ກົງກັນຂ້າມກໍຄື ສົມມຸດວ່າມື້ຖັດໄປ ອາດຈະເປັນຣັດເຊຍ ຫຼື ປະເທດໃດໜຶ່ງເນາະ ມີການແບນເນາະ ການສົ່ງກາສທຳມະຊາດບໍ ກໍຈະເຮັດໃຫ້ເງິນໂຕນັ້ນອາດຈະອ່ອນຄ່າລົງທັນ. ເພາະສະນັ້ນເອີ້ນໄດ້ວ່າທຸກຢ່າງໃນໂລກໃບນີ້ນີ້ນະ ຈະມີຜົນກະທົບຕໍ່ຄູ່ເງິນ ຫຼືວ່າຕະຫຼາດ Forex ໄດ້. ເມື່ອເຮົາຮູ້ແລ້ວວ່າປັດໄຈທີ່ເຮັດໃຫ້ຄ່າຂອງເງິນມັນແຂງ ຫຼື ມັນອ່ອນນີ້ ມັນເກີດມາຈາກໃສ? ເຮົາກໍຢາກຮູ້ແລ້ວວ່າຂໍ້ດີຂອງຕະຫຼາດ Forex ນີ້ມັນແມ່ນຫຍັງ? ອັນທີໜຶ່ງເລີຍກໍຄື ມັນມີເງິນໝູນວຽນຢູ່ໃນຕະຫຼາດນີ້ສູງເນາະ ທີ່ເຮົາເວົ້າໄປຂ້າງຕົ້ນຫັ້ນ. ສູງແບບໃດ? ສູງກວ່າຫຸ້ນອັນດັບໜຶ່ງຂອງໂລກ ແລະ ອັນດັບໜຶ່ງຂອງປະເທດໄທ. ຄັນວ່າບ້ານເຮົາມັນກໍຕ້ອງສູງຢູ່ແລ້ວ. ສອງ ຄ່າທຳນຽມການຊື້ຂາຍຕ່ຳ. ສ່ວນໂຕນີ້ນີ້ກໍຂຶ້ນກັບໂບຣກເກີເນາະ ວ່າມັນຈະມີການປັບແບບໃດ ເພາະວ່າມັນມີຫຼາຍໂບຣກເກີໃຫ້ເຮົາເລືອກເທຣດເນາະ ໂດຍສະເພາະແມ່ນສຳລັບຂ້າພະເຈົ້າແມ່ນຂ້າພະເຈົ້າເລືອກຢູ່ໃນ FXStream. ສາມ ເຮົາສາມາດເກັງກຳໄລໄດ້ທັງຂາຂຶ້ນ ແລະ ຂາລົງເນາະ ສາມາດທຳນາຍລາຄາໄດ້ຕາມໃຈ. ອັນທີສີ່ກໍຄືມີເງິນໜ້ອຍກໍສາມາດສ້າງກຳໄລກັບຕະຫຼາດນີ້ໄດ້. ຍົກຕົວຢ່າງວ່າເຮົາມີເງິນ 10 ຫຼຽນ ເຮົາສາມາດຊື້ສິນຊັບທີ່ມີມູນຄ່າ 2-3 ພັນໂດລາໄດ້. ອັນນີ້ມັນກໍຂຶ້ນກັບ leverage ຂອງແຕ່ລະໂບຣກເນາະ ວ່າຈະໃຫ້ເທົ່າໃດ. ອັນທີສີ່ເນາະ ຍາກເນາະວ່າຄົນໃດຄົນໜຶ່ງຈະເຂົ້າມາປັ່ນຕະຫຼາດ ເພາະຄືທີ່ເຮົາຮູ້ແລ້ວວ່າໃນຕະຫຼາດໃຜເປັນຜູ້ຫຼິ້ນ ເຮົາກໍຈະເຫັນແລ້ວຢູ່ໃນເບື້ອງຕົ້ນ. ສ່ວນຂໍ້ເສຍບາດນີ້ນະ ມັນມີຫຼາຍປັດໄຈທີ່ສົ່ງຜົນຕໍ່ຄ່າຂອງເງິນ ມັນກໍຈະເຮັດໃຫ້ການວິເຄາະຂອງເຮົານີ້ນະ ໄດ້ຍາກ. ເພາະສະນັ້ນເຮົາຕ້ອງມີຄວາມຮູ້ ເຮົາຈຶ່ງຈະສາມາດເທຣດກັບມັນໄດ້ດີ. ແຕ່ບໍ່ໝາຍເຖິງວ່າເຮົາຕ້ອງມີຄວາມຮູ້ຫຼາຍຈຶ່ງສາມາດເທຣດໄດ້. ຖ້າເຮົາມີຫຼັກການບໍລິຫານຈັດການກັບມັນດີໆນະ ບໍ່ຈຳເປັນຕ້ອງຫຼາຍຂະໜາດນັ້ນ ເຮົາກໍເທຣດໄດ້ແລ້ວ. ອັນທີສອງກໍຄືຍັງບໍ່ມີໂບຣກເກີເນາະ ຫຼື ບໍລິສັດໃດເນາະ ທີ່ເອີ້ນວ່າໃບອະນຸຍາດຈາກບ້ານເຮົາ, ແຕ່ເຮົາກໍສາມາດທີ່ຈະເທຣດໄດ້ໃນໂບຣກຕ່າງໆເນາະ ເພາະວ່າເຮົາເປັນພຽງແຕ່ເທຣດເດີເນາະ ທີ່ເຂົ້າມາສ້າງກຳໄລ, ເພາະສະນັ້ນເຮົາຈະບໍ່ຜິດ. ສ່ວນຕົວທີສາມເນາະ ບໍ່ມີກົດໝາຍຄຸ້ມຄອງເທຣດເດີ. ອັນນີ້ນີ້ໃນເອເຊຍນີ້ກໍບໍ່ໄດ້ມີພໍປະເທດເນາະ ມີແຕ່ສອງປະເທດເນາະ ທີ່ໄດ້ມີກົດໝາຍຄຸ້ມຄອງເທຣດເດີ. ເພາະສະນັ້ນຜູ້ໃດທີ່ຢາກຈະເຂົ້າມາເທຣດກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ ແລະ ຕ້ອງມີຄວາມຮູ້ຈຶ່ງຈະເຂົ້າມາເທຣດໄດ້. ເພາະສະນັ້ນຕ້ອງຮຽນ step by step. ສຸດທ້າຍ ໂບຣກເກີແມ່ນຫຍັງ? ໂບຣກເກີໝາຍເຖິງບໍລິສັດ ຫຼື ອົງກອນໃດໜຶ່ງເນາະ ທີ່ໃຫ້ບໍລິການກ່ຽວກັບການຊື້ຂາຍເງິນຕາຕ່າງປະເທດຜ່ານແພລດຟອມຂອງເຂົາຢູ່ໃນອອນລາຍເນາະ ຫຼື Foreign Exchange ເນາະ ໃຫ້ແກ່ໃຜລະ? ໃຫ້ແກ່ນັກລົງທຶນເນາະ ໃຫ້ແກ່ຜູ້ທີ່ມີຄວາມສົນໃຈຢາກຈະເຂົ້າມາສ້າງກຳໄລກັບຕະຫຼາດ ແລະ ກໍຈະມີຫຼາຍໆປະເພດເນາະ ໃຫ້ເຮົາເລືອກເທຣດ ດັ່ງເຊັ່ນວ່າທອງຄຳເນາະ ໂລຫະເນາະ ສິນຄ້າທີ່ຍອດນິຍົມເນາະ ຄູ່ເງິນເນາະ ຄຣິບໂຕ ຫຸ້ນ ແບບນີ້. ອັນນີ້ຄືໃນໂບຣກເກີ Forex ມັນຈະມີ ເຊິ່ງໃນນັ້ນ FX Link ກໍສາມາດເທຣດໄດ້ເບິດເນາະ ບໍ່ວ່າຈະເປັນຫຸ້ນ ບໍ່ວ່າຈະເປັນທອງຄຳ ບໍ່ວ່າຈະເປັນຄຣິບໂຕເນາະ ບໍ່ວ່າຈະເປັນຄູ່ເງິນ ມີຫຼາຍໆປະເພດໃຫ້ເຮົາເລືອກເກັງກຳໄລ. ຫຼັງຈາກທີ່ເຮົາໄດ້ສຶກສາມາຮອດຈຸດນີ້ເນາະ ເຮົາຈະໄດ້ເຂົ້າໃຈແລ້ວວ່າ ນີ້ຄືການປູພື້ນຖານໃຫ້ເຮົານີ້ເຂົ້າໃຈຕະຫຼາດ Forex ຢ່າງຊັດເຈນ ແລະ ເຮັດໃຫ້ເຮົານີ້ຊຶມຊັບ ແລະ ຢາກສຶກສາຕໍ່ເນາະ. ສຳລັບມືໃໝ່ເນາະ ຜູ້ໃດທີ່ຍັງບໍ່ທັນໄດ້ເຂົ້າໃຈ ກໍສາມາດໄປຟັງອີກເທື່ອໜຶ່ງເນາະ ເພື່ອທົບທວນ ແລ້ວເຮົາຈະໄປສຶກສາສະເຕັບຕໍ່ໄປນີ້ງ່າຍຂຶ້ນ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບຫຼາຍໆຄົນ.